ສະບາຍດີທຸກຄົນ, ມື້ນີ້ເຮົາຊິພາມາເບິ່ງບັນຍາກາດການເຮັດອາຫານໃຫ້ເດັກນ້ອຍ ແລະ ແມ່ລູກອ່ອນ. ຂັ້ນຕອນນີ້ເຮົາຈະມາກຽມເຂົ້າໄປຫຸງໄວ້ເຮັດເຂົ້າຜັດ. ກຽມຕັດໄກ່ເອົາໄວ້ໄປເຮັດອົບ. ແບ່ງວຽກກັນ ປອກໝາກໄມ້ແດ່ ເຮັດກິນແດ່ ມີຫຼາຍຄົນເນາະ ທຸກໆຄົນກໍສາມັກຄີ ແລ້ວກໍຮ່ວມມືກັນເປັນຢ່າງດີ. ຂັ້ນຕອນນີ້ກໍກຽມຊີ້ນໝູໄວ້ເຮັດເຂົ້າຜັດ. ຕອນນີ້ແມ່ນເອົາໄກ່ໄປອົບແລ້ວເດີ້. ອົບໄກ່ຂອງເຮົາໃກ້ຈະສຸກແລ້ວ. ໃສ່ຜັກລົງໄປ ຕົ້ມໃຫ້ສຸກ. ພໍສຸກແລ້ວກໍເອົາຫອມໃສ່ລົງໄປ. ແລ້ວກໍຊີມເບິ່ງ ແຊບແລ້ວ ປົງໝໍ້ເລີຍ. ບັດນີ້ກໍມາກຽມເຂົ້າ, ຊີ້ນໝູ, ໄຂ່. ເຮົາຈະມາກຽມເຮັດເຂົ້າຜັດ. ຕອນນີ້ກໍເອົາຊີ້ນໝູລົງໄປຂົ້ວໃຫ້ສຸກ. ຄ້າງນ້ຳມັນ ແລ້ວກໍໃສ່ໄຂ່ລົງໄປທອດໃຫ້ສຸກ. ພໍສຸກແລ້ວກໍໃສ່ຊີ້ນໝູລົງໄປຜັດ ຄົນໃຫ້ເຂົ້າກັນ. ໃສ່ເຂົ້າລົງໄປ ຜັດໃຫ້ເຂົ້າກັນ. ມາປຸງດ້ວຍນ້ຳແມັກກີ້ ຄົນໃຫ້ທຸກຢ່າງມັນເຂົ້າກັນ ກໍຖືວ່າແລ້ວແລ້ວ. ຕອນນີ້ກໍຈະເປັນບັນຍາກາດທີ່ເຮັດກິນແລ້ວແລ້ວ. ທຸກໆຄົນກໍຈະພາກັນມາຕັກເຂົ້າໃສ່ຖ້ວຍຂອງຕົວເອງ ຂອງໃຜຂອງມັນ ແລ້ວກໍໄປນັ່ງກິນເນາະ. ທຸກໆຄົນກໍມີຄວາມສາມັກຄີກັນດີເນາະ. ຂໍຂອບໃຈທຸກໆຄົນທີ່ຕິດຕາມຮັບຊົມຄລິບວິດີໂອຂອງພວກເຮົາຈົນຈົບ. ຂໍຂອບໃຈ.